ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປ. ແລະ ມື້ນີ້ນິມເອງກັບເຊຟນາກໍໄດ້ມາຢູ່ທີ່ບາຊາບີເນາະ ເຊິ່ງວ່າຈະມາເລືອກຊື້ວັດຖຸດິບມາປຸງແຕ່ງອາຫານນັ້ນເອງ. ເຈົ້າ ແມ່ນແລ້ວ ມື້ນີ້ເຮົາມາຮອດຕະຫຼາດບາຊາບີ ທີ່ວ່າເພິ່ນມີອາຫານສົດ ອາຫານແຫ້ງ ເປັນຜັກເປັນປາ ມີທຸກຢ່າງ. ສະນັ້ນ ໂດຍ ເຮົາມື້ນີ້ເຮົາຊິມາເຮັດຄົວຢູ່ນອກສະຖານທີ່ເລີຍມື້ນີ້ເນາະ. ໜ້າສົນໃຈຂະໜາດເລີຍເນາະ. ເອົາເປັນວ່າໄປຕິດຕາມພ້ອມໆກັນວ່າບາຊາບີແຫ່ງນີ້ຈະມີຫຍັງໃຫ້ທຸກຄົນນີ້ໄດ້ຕິດຕາມກັນ. ແລະ ໃນຕອນນີ້ເຮົາກໍໄດ້ເລືອກຄັດສັນວັດຖຸດິບເປັນທີ່ຮຽບຮ້ອຍກັນແລ້ວເນາະ ແລະ ກໍພ້ອມທີ່ຈະປຸງແຕ່ງໃຫ້ທຸກຄົນນີ້ໄດ້ຕິດຕາມກັນ. ແລະ ມື້ນີ້ເຮົາມີເມນູຫຍັງເຊຟນາ? ມື້ນີ້ເມນູຂອງເຮົາແມ່ນພິເສດສຸດເນາະ ເຮົາມາຮອດຕະຫຼາດບາຊາບີ ເພິ່ນທີ່ວ່າ ໂດຍ ວັດຖຸດິບຂອງເພິ່ນແມ່ນຜັກສົດຫຼວງຫຼາຍທີ່ເຮົາເຫັນເນາະ. ແມ່ນ ສະນັ້ນເຮົາຊິມາເຮັດມື້ນີ້ແມ່ນເມນູງ່າຍໆ ແຕ່ວ່າເຮົາຊິບໍ່ໃຫ້ມັນທຳມະດາປານໃດເນາະ ໃຫ້ພິເສດໃນການຈັດຕົບແຕ່ງອາຫານໃຫ້ມັນມີ ເຂົາເອີ້ນວ່າພິເສດ ພິເສດຂຶ້ນເນາະ. ໂດຍ ເວົ້າງ່າຍໆ ກໍຄືເນັ້ນການຈັດຈານ. ເຈົ້າ ແມ່ນແລ້ວ ເປັນສະຫຼັດທຳມະດາ ແຕ່ວ່າຍົກລະດັບສະຫຼັດໃຫ້ແບບວ່າ ເຈົ້າ ພຣີມຽມເລີຍກໍວ່າໄດ້. ແມ່ນແລ້ວ. ແລ້ວມື້ນີ້ວັດຖຸດິບຂອງເຮົາເນາະ ຕົ້ນຕໍແມ່ນນ້ຳສະຫຼັດເນາະ ທີ່ວ່າເຮົາສາມາດຫາຊື້ໄດ້ຢູ່ທີ່ບາຊາບີນີ້ເນາະ ແມ່ນ ໂດຍ ນ້ຳສະຫຼັດຄິວພີ ທີ່ວ່າເປັນນ້ຳສະຫຼັດທີ່ວ່າບໍ່ມີແປ້ງນົວເນາະ ແລ້ວກໍເປັນ ໂດຍ ນ້ຳອາຫານ ນ້ຳສະຫຼັດທີ່ວ່າຮັກສາສຸຂະພາບໄດ້ ໂດຍ ທີ່ວ່າບໍ່ມັນຈົນເກີນໄປ. ໂດຍ ໂຕນີ້ເປັນສຳເລັດຮູບເລີຍ ມີຫຼາກຫຼາຍຮູບແບບ ຜູ້ໃດ ເຈົ້າ ທີ່ວ່າມັກແບບເປັນງາຂາວ ງາດຳແບບນີ້ ເຈົ້າ ຫຼືວ່າຈະເປັນ ແມ່ນແລ້ວ ອອກລົດສົ້ມລົດຫວານ ມີຄົບເລີຍ. ແມ່ນແລ້ວ ກັບນ້ຳສະຫຼັດຄິວພີໂຕນີ້ ແມ່ນເນາະ. ແລ້ວກໍຈະມີວັດຖຸດິບຕ່າງໆ ວັດຖຸດິບຕ່າງໆຂອງເຮົາ ມື້ນີ້ເຮົາຊິເຮັດສະຫຼັດທຳມະດາ ແຕ່ວ່າບໍ່ໃຫ້ມັນທຳມະດາປານໃດ. ສະນັ້ນຢູ່ນີ້ເພິ່ນຊິມີກຸ້ງສົດ ກຸ້ງສົດ ເຮົາຊິໃຊ້ກຸ້ງແມ່ນ້ຳ ໂດຍ ໂຕໃຫຍ່ໆແບບນີ້ເລີຍ ຊີ້ເລີຍເນາະ ທີ່ວ່າເພິ່ນຂາຍຢູ່ນີ້ປະຈຳເນາະ ແລ້ວເຮົາກໍເອົາໂຕນີ້ມາເຮັດເປັນວັດຖຸດິບ ເຄື່ອງຄຽງກິນນຳ. ໂດຍ ເອົາເປັນວ່າເຮົາມາເລີ່ມຂັ້ນຕອນທຳອິດກັນເລີຍເນາະ ນີ້ເລີຍກໍຄືທອດກຸ້ງແມ່ນບໍ່? ເຈົ້າ ແມ່ນແລ້ວ ໂດຍ ເຮົາຊິໃຊ້ກຸ້ງນີ້ມາທອດເນາະ. ອັນນີ້ເຮົາເອີ້ນວ່າສວນດອກໄມ້ກໍໄດ້. ໂດຍ ແລະທີ່ສຳຄັນເພີ່ມສີສັນໃຫ້ກັບສະຫຼັດຈານນີ້. ກັບສະຫຼັດຈານນີ້. ກໍເປັນອັນວ່າສຳເລັດເສັດສິ້ນລົງໄປເນາະ ສຳລັບ ໂດຍ ສະຫຼັດຜັກລວມຂອງເຮົາເນາະ. ມື້ນີ້ພິເສດສຸດທີ່ເຊຟຢາກສະເໜີນີ້ເນາະ ແມ່ນຜັກອັນຊັນ ໂດຍ ເປັນດອກອັນຊັນເນາະ. ດອກອັນຊັນນີ້ເປັນຢາທີ່ວ່າດີຫຼາຍຢ່າງເນາະ ກິນແລ້ວລະນອນກະຫຼັບ ຜົມກະດົກດຳງາມ. ສະນັ້ນຫຼາຍໆຄົນກໍຮູ້ຈັກກິນ ແຕ່ວ່າຫຼາຍຄົນຊິບໍ່ຢາກກິນ ເຄີຍກິນສົດແນວນີ້. ໂດຍ ນີ້ກໍບໍ່ເຄີຍ. ແຕ່ວ່າມື້ນີ້ເປັນພິເສດທີ່ວ່າເຮົາຢາກໃຫ້ຊີມເບິ່ງວ່າ ມັນກໍລົດຊາດກໍໂອເຄດີ ແລ້ວກໍສີສັນກໍງົດງາມເນາະ. ໂດຍ ແລ້ວກໍທີ່ຂາດບໍ່ໄດ້ເລີຍກໍຄືນ້ຳສະຫຼັດຂອງພວກເຮົາເນາະ ກໍຄືນ້ຳສະຫຼັດ ຄິວພີນັ້ນເອງເນາະ. ສຳລັບຜູ້ໃດທີ່ວ່າ ກໍເວົ້າງ່າຍໆ ຄືຄ້ານເຮັດນ້ຳສະຫຼັດເອງເນາະ ຕ້ອງມາປຸງແຕ່ງຫຍຸ້ງຍາກແບບນີ້ ມີນ້ຳສະຫຼັດສຳເລັດຮູບກັນເລີຍ ສຳລັບຄິວພີຂອງພວກເຮົາ. ໂຕນີ້ຈະເປັນສູດທີ່ວ່າສະອິ້ວ ຫຼືວ່າຈະເປັນທາງມີປະສົມງາພ້ອມ ແລະທີ່ສຳຄັນກໍຄືນ້ຳມັນໜ້ອຍດຽວ ບໍ່ມີແປ້ງນົວເນາະ. ຜູ້ໃດທີ່ວ່າແບບຢາກຈະເຮັດສະຫຼັດງ່າຍໆ ກໍສາມາດຊື້ຫາໄດ້ກັບຄິວພີຂອງພວກເຮົາ ວາງຈຳໜ່າຍແບບທົ່ວປະເທດກັນເລີຍ. ເຈົ້າ ໂດຍ. ຂັ້ນຕອນສຸດທ້າຍເລີຍເນາະ ຖືວ່າຈັດຈານເປັນທີ່ຮຽບຮ້ອຍແລ້ວ ກໍຄືຂາດບໍ່ໄດ້ກໍຕ້ອງຊີມຝີມືຕົວເອງວ່າເປັນແນວໃດ. ກ່ອນຊິໃຫ້ຜູ້ອື່ນຊີມ ເຮົາກໍຕ້ອງຊີມຊະກ່ອນເນາະ. ແມ່ນໆໆ. ເຈົ້າ ເຈົ້າ ເອົາເລີຍ ຊີມ. ດຽວນິມຂໍອະນຸຍາດຊີມກຸ້ງເນາະ. ຢາກຈະບອກວ່າເປັນຄັ້ງທຳອິດທີ່ນິມກິນດອກອັນຊັນສົດໆ. ແມ່ນບໍ່? ຢ້ານບໍ່? ຢ້ານ ຄິດແບບວ່າມັນຊິແບບມັນຂື່ນບໍ່ ຫຼືວ່າເອົາຂົມໜ້ອຍໜຶ່ງ ແຕ່ວ່າອັນນີ້ແບບລົດຊາດແບບຫອມໜ້ອຍໆ ໜ້ອຍໆ ແລະທີ່ສຳຄັນ ຖືວ່າເປັນຜັກສະໝຸນໄພຊະນິດໜຶ່ງທີ່ວ່າຂອງລາວເຮົາມີມາແຕ່ດົນແລ້ວ. ແມ່ນເນາະ ແລະທີ່ສຳຄັນຢາກຈະບອກວ່າ ນ້ຳຈິ້ມໄດ້ລົດຊາດອີ່ຫຼີເນາະ ແບບນ້ຳຈິ້ມສະຫຼັດຂອງພວກເຮົານີ້ແບບວ່າກົມກືນກັບສະຫຼັດເລີຍ ແລະທີ່ສຳຄັນແບບວ່າໄດ້ລົດຊາດແບບບໍ່ຕ້ອງໄປເສຍເວລາໄປປຸງແຕ່ງ ບໍ່ຕ້ອງປຸງແຕ່ງຫຍັງເລີຍ ແລ້ວກໍບໍ່ຕ້ອງໃສ່ຫຍັງຫຼວງຫຼາຍເລີຍ ເຫັນບໍ່? ໂດຍ ແລ້ວເຮົາມີຜັກຫຍັງເຮົາກໍສາມາດເອົາມາເຮັດໄດ້ເລີຍ. ນີ້ເນາະ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍກັນແລ້ວ ແລະກ່ອນຈະຈາກລາກັນໄປ ຕ້ອງຂໍຂອບໃຈບາຊາບີເນາະ ທີ່ວ່າໃຫ້ເຮົານີ້ໄດ້ມາຖ່າຍທຳ ບໍ່ວ່າຈະເປັນທາງວັດຖຸດິບຕ່າງໆ ທີ່ເຮົາມາປຸງແຕ່ງໃນມື້ນີ້. ສຳລັບຜູ້ໃດທີ່ວ່າຢາກຈະມາເລາະຕະຫຼາດຂອງເພິ່ນ ຖືວ່າເປັນຕະຫຼາດໃຫຍ່ທີ່ສຸດໃນປະເທດລາວເລີຍກໍວ່າໄດ້ ທັງຂອງສົດ ແລະຂອງແຫ້ງ ມານີ້ຄົບເຄື່ອງກັນເລີຍ. ຂໍຂອບໃຈ QP Datacom ແລະກະ CSC ທີ່ໃຫ້ການອຸປະຖຳໃນການຖ່າຍທຳເນາະ. ເຈົ້າເນາະ ມາຮອດນີ້ເວລາຂອງພວກເຮົາກໍໄດ້ໝົດລົງແລ້ວ. ພົບກັນໃໝ່ໃນ EP ໜ້າ ວ່າເຮົາຈະມີເມນູຫຍັງມາຝາກທ່ານຜູ້ຊົມ. ສຳລັບມື້ນີ້ ສະບາຍດີ Smile Kitchen. ເທັກໂນໂລຊີໃນທຸກມື້ໄດ້ປ່ຽນແປງແນວທາງການສ້າງ ແລະ ບໍລິຫານທຸລະກິດ. ບໍ່ວ່າທຸລະກິດຂອງທ່ານຈະແມ່ນປະເພດໃດ, ພວກເຮົາເຂົ້າໃຈເຖິງຄວາມທ້າທາຍດ້ານທຸລະກິດທີ່ທ່ານພົບພໍ້. Datacom ທີມງານທີ່ພຽບພ້ອມດ້ວຍຄວາມຮູ້ ແລະ ປະສົບການ, ບວກກັບອຸປະກອນທີ່ທັນສະໄໝ, ຊ່ວຍໃຫ້ທ່ານບັນລຸເປົ້າໝາຍໄດ້ງ່າຍຂຶ້ນ. ທຸລະກິດທຸກມື້ນີ້ມີການປ່ຽນແປງໄວ, ເທັກໂນໂລຊີຂອງທ່ານຍິ່ງຕ້ອງໄວກວ່າ. ໃຫ້ Datacom ຊ່ວຍທ່ານສ້າງແວດລ້ອມໄອທີທີ່ທັນສະໄໝ, ເພື່ອໃຫ້ທ່ານພ້ອມຮັບມືກັບຄວາມທ້າທາຍຂອງໂລກທຸລະກິດໄດ້ຢ່າງອຸ່ນໃຈ. Datacom ພາດເນີດ້ານໄອທີຂອງທ່ານ.